ອີແມ່ຕຳໝາກຖົ່ວມື້ນີ້ ຕຳໝາກຖົ່ວອັນຢູ່ທົ່ງນາແລ້ງ ເປັນຕາແຊບຢູ່ພໍ່ແມ່ພີ່ນ້ອງ. ໝາກຖົ່ວອິດ ຖົ່ວຂາວ ມີແຕ່ເສີມໝາກເຜັດຊື່ໆບໍ່? ເສີມໝາກເຜັດຮຽບຮ້ອຍ. ມື້ນີ້ກໍຊິໄດ້ມາຫາປັ່ນເຂົ້າຄືເກົ່າຫັ້ນແຫຼະ. ຫຼານຕາພຸ້ນກໍມີ ແຕ່ວ່າມີຮູ້ວ່າເຂົາຊິປັ່ນນຳເຮົາບໍ່. ມື້ຄືນນີ້ລົມໝົດຄືນເລີຍບໍ່? ລົມນິດດຽວ. ຢູ່ພຸ້ນລົມ ຕອນເຮົາອັນມ້າງຈັກ ຕອນເຮົາປະກອບຈັກກໍລົມນຳແມ່ນເນາະ. ລົມໜ້ອຍໜຶ່ງ ຕອນນອນຫຼັບເດ້. ເຂົາເລີ່ມຊິດູດເຂົ້າແລ້ວໄດ໋ທາງນັ້ນ. ໂອ້ ເພິ່ນເອົາແຕ່ເຊົ້າອີ່ຫຼີ. ພະນັກງານຜູ້ດຽວຄຸ້ມ. ຄຸ້ມແລ້ວຕອນນີ້ ຜູ້ດຽວຈ້ະ. ອ່ະ ແຊບກໍຊອກວ່າພໍ່ປູ່ອັນນີ້ນະ. ສອງຄົນເນາະ. ເຂົານອນຢູ່ນີ້ເລີຍເນາະ. ແມ່ນ ເຂົານອນເປັນໄລຍະ. ແລ້ວເຂົານອນຢູ່ເທິງຕົງນັ້ນ. ເລີ່ມເຮັດງານແຕ່ເຊົ້າເລີຍທຸກຄົນເລີຍ. ລົດດູດເຂົ້າ ທັນສະໄໝວ່ອງໄວ. ຊຸມເຮົາກໍຊິໄດ້ອອກປັ່ນແຫຼະເນາະ. ມື້ນີ້ກໍມີລົດໄຖເມີມາຕ້ອນຮັບສະມາຊິກໃໝ່ໜຶ່ງຄັນ. ໄມ່ໄດ້ຢືມຂອງຄົນອື່ນບັດນີ້ ເປັນຂອງແຕ່ເຮົາເອງ ແຕ່ວ່າຍັງຕິດໜີ້ ຍັງຕິດໜີ້ເທົ່າໃດວະ 8000 ປາຍ. ລວມທັງໝົດກະພໍດີ 20000 ຖ້າມີຕິດໜີ້ກະຈ່າຍໝົດກະມີຮອດ 20000 ເນາະ ມີແຕ່ໝື່ນປາຍ. ເຮົາຊື້ກະເປົາ ຊື້ເພິ່ນກໍຊື້ມາແລ້ວເນາະ ເສື້ອຜ້າແດ່ ກະເປົາແດ່ ຂອງຢູ່ຂອງກິນເພິ່ນກໍຖືມາກ່ອນ ເຂົາກຳລັງມາຢູ່. ນ້ອງມາຕາມຫຼັງ ເຂົາຂີ່ລົດໄຖຕົວນັ້ນລະມາ. ເຮັດຈັກໜ້ອຍເຮົາກິນເຂົ້າກິນນ້ຳ. ເບິ່ງນີ້ ມະມ່ວງສຸກເພິ່ນລັກເອົາຢູ່ໜ້າຫ້າງບ້ານດອນແດງ. ຖາມເອື້ອຍເພິ່ນວ່າອັນນັ້ນໄດ້ ເອົາໄດ້ເນາະ ກໍເລີຍໄປເອົາໄວ້ກິນສົ້ມ. ມະມ່ວງອຶດ ຢູ່ທົ່ງໄມ່ມີກົກມະມ່ວງ. ມື້ນີ້ລົມ ມື້ນີ້ຄັກຫຼາຍ ປັ່ນເຂົ້າມື້ນີ້ ຄັນລົມແບບນີ້ ມີແດດສະຫງັດແບບນີ້ນະ ໜ້າຈະໄດ້ຮອດ 10 ລ້ານພຸ້ນແຫຼະມື້ນີ້ຮະ. ໂອ້ ລ້ານລະໜ້ອຍເດ້ ລ້ານລະຫ້າສອບ ຫ້າສອບ 10 ລ້ານແນ່ນອນ. ຖ້າເບິ່ງນຳກັນເດີທຸກຄົນເດີ ຈັກໜ້ອຍເຮົາກິນເຂົ້າກິນນ້ຳແລ້ວ ເຮົາຈະອອກໄປປັ່ນເຂົ້າເນາະ ຕິດຕາມເບິ່ງນຳກັນ. ຢູ່ທົ່ງຄືເກົ່າ ບັນຍາກາດກາງປ່າກາງດົງ ແດດ ມື້ນີ້ຂີ້ເມກເດີ ຊິເບິ່ງ ເມກບັງອັນນັ້ນຄັກອີ່ຫຼີນີ້ ຕາເວັນນີ້ ມີແດດເລີຍມື້ນີ້ ເງົາໆ. ໂອ້ຍ ເຈາະອອກໄປປັ່ນແຕ່ເຊົ້າເລີຍເນາະ ເອີຍ ຄັກເລີຍນີ້ນະ ກິນເຂົ້າແຕ່ເດິກ ອອກປັ່ນແຕ່ເຊົ້າ ເຜື່ອເຂົາຊິອອກມາ ຂີ່ລົດໄຖເຫິງເຕີບຢູ່. ຄົນກຳລັງອອກໄປໄຮ່ໄປນາເດີ ຕອນນີ້ກໍໄດ້ ເບິ່ງນີ້ ລົດດູດ ລົດດູດ ພີ່ນ້ອງບ້ານເດ້ນີ້ ຄືມາເລັ່ງຊິງແທ້. ໂອ້ ຄົນເຕັມລົດເລີຍ. ນີ້ລົດດູດ. ໂອ້ ລົດດູດເຂົ້າທຸກຄົນ. ຫາກເຄີຍເຫັນເຄີໆນີ້ແຫຼະ. ເພິ່ນໜ້າຈະລົງດູດຕົວນີ້ເນາະ. ນີ້ເພິ່ນຊິໄປເດ້ ນີ້ຖ້າເບິ່ງ ເບິ່ງຕອນເພິ່ນຂັບ ເພິ່ນອັນນີ້ເນາະ. ດຽວເພິ່ນຍົກຂຶ້ນ. ນີ້ ໄປກໍຄືລົດຈົກເລີຍພີ່ນ້ອງ. ເຂົາກໍເວຊ້າຍເວຂວາ ກໍຄືລົດຈົກເນາະ. ມັນເປັນເຕົ້າ ເປັນເຕົ້າ ແລ້ວເຂົ້າເຮົາຢູ່ຫັ້ນລະວ່າ. ໂອ້ ນີ້ເພິ່ນດູດຫວານນີ້ ນີ້ ບ່ອນນີ້ ຂອງພໍ່ປູ່ເພິ່ນນີ້ ແລ້ວກໍຢູ່ນີ້ ດູດໝົດແລ້ວເນາະ ເພິ່ນຫຍິບໝົດແລ້ວ ມີແຕ່ເພິ່ນຊິແກ່ເມືອ ໜາເພິ່ນກໍຫຼາຍເຕີບໄດ໋ ຜູ້ຢູ່ເທິງພຸ້ນນີ້. ໂອ້ ຍັງບໍ່ເຫັນເຂົ້າມາຊ້ຳນີ້ກະ ຫຼາຍບໍ່? ກະມີວ່າກະດອກ. ກິນເຂົ້າປີ້ງປາທຸກຄົນ ມາຮອດແລ້ວ ກ່ອນຊິອອກເຮັດວຽກ ຕ້ອງ ເຮົາກໍ ກິນເຂົ້າກ່ອນ ກິນຕຳໝາກໂທ. ກິນກັບເອົາເດີ ນີ້ເດີ ນ້ອງເອັນ ກິນກັບເອົາ ໄມ່ຕຳເຊີນ ກິນປາ ຕຳມາແຕ່ບ້ານ ຢູ່ທົ່ງນະ ພາກັນເອົາປາມາແຕ່ບ້ານ ປາຊະໂດ ປາຊະໂດ. ເຂົາເລີ່ມດູດເຫັນຢູ່. ໂອ້ຍ ອີແມ່ມາກິນຄັກກິນແນ່ ຖ້າກິນເບິດເລີຍນະຮະ ຫຶ ນ້ຳຫວານ ຈ້ຳນ້ຳຫວານ ໂທ້ ນ້ຳຫວານ ເອົາເຂົ້າຈານໃສ່ແລ້ວກໍດູດກິນ ເອົ້າ ບ່ວງກໍບໍ່ມີ ເອົາເຮັດ ຄືຊິມີເຫື່ອມີແຮງ. ຕິໂທ້ ເບິ່ງໃນຖັງນີ້ເດ້ນີ້ ປີ້ງປູປີ້ງປາ ປີ້ງປາໂຕບັກໃຫຍ່ໜຶ່ງໄດ໋ນີ້ ແດດກະເດັກກະດອນ. ຂະໜາດມີປາຍັງບໍ່ກິນ ກິນເບິ່ງ ຢາກກິນເຂົ້າຫຼອດສອງ ທົ່ງແດດແລ້ວນີ້ ໂທ້ ເພິ່ນກິນຮອດ ແດດ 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 ສະໄໝເພິ່ນຢູ່ກຸງເທບມະຫານະຄອນ ອະມອນລັດຕະນະໂກສິນ ແມ່ນຕົວນັ້ນແຫຼະ ສົ້ມໜໍ່ໝົ້ງ ແຈ່ວເຜັດ ກອບໆ ກອບນອກນຸ້ມໃນ ນ້ຳລາຍແຕກ ໝໍນີ້ກິນ ກິນຄືຜີປອບ ກິນຄືຜີປອບ ກິນຄືຄົນກິນແຊບ ປານເຄີຍເຫັນຜີປອບກິນນີ້ ມັນໆເນາະ ເອົາເລີຍ ຜີປອບກິນຈັ່ງໃດວະ ອັນນີ້ຈອບ ຈອບ ເຢັນໆ ມຶງໃສ່ເຢັນ ເອີຍ ເອົາໂທລະສັບໃຫ້ແດ່ ໂທລະສັບ ຂ້ອຍຍັງທັນຈັບ ຕັ້ງແຕ່ເລີກ ການເລີກງານບໍ່ ໄມ່ໄດ້ເອົາໝໍ້ ເດີ ຍັງນັ້ນຢູ່ກັນ ເບິດແລ້ວບໍ່ຮັກ ເວົ້າສູ່ອ້າຍເບິ່ງດູ. ໂອ້ ຮ້ອນພິລຶກພິໂລເລີຍ ມັນຈະເປັນອາຕວດ. ທີມງານປັ່ນເຂົ້າກຳລັງມາ ໃຊ້ລົດໄຖສອງຄັນເນາະ ຄັນໜຶ່ງກະແກ່ເຂົ້າແກ່ເຄື່ອງ ລົດໄຖອອກໃໝ່ເລີຍເດ້ ອອກໃໝ່ມື້ຄືນນີ້ແກະກ່ອງເລີຍເດ້ທຸກຄົນ ກະໃຊ້ດີຢູ່ ແຕ່ວ່າຮາງນີ້ຈະໄດ້ຮາງແບບນີ້ເນາະ ເພິ່ນເລີຍເດ້ຊິສະໜັບສະໜູນນີ້ຮະ ແຕ່ໄດ້ຮາງຄັກໆນີ້ວ່າຊິຂັບລົງໄປປາກເຊຢູ່ ຢາກຂັບລົດໄຖໄປທ່ຽວປາກເຊນະທຸກຄົນ ເພິ່ນເລີຍຊິໄປນຳບ່າວບ້າງກັບມາເດີ ຂີ່ລົດໄປນຳກັນເນາະ. ເຂົ້າຈະເບິ່ງແດ່ນີ້ ກອງເຂົ້າໂທມາໂທບັກໃຫຍ່ໜຶ່ງ ມາເບິ່ງນຳກັນວ່າຕອນທ້າຍນີ້ຊິແລ້ວ ແລ້ວນີ້ຊິໄດ້ຈັກສອບນະ ມາຕິດຕາມເບິ່ງນຳກັນເດີ FC ທຸກຄົນ ມາເບິ່ງນຳກັນເລີຍ ມາເບິ່ງນຳກັນເລີຍວ່າຊິໄດ້ເທົ່າໃດແດ່ ກອງເຂົ້າໂທມໂຫ ຍື່ນມື ຍື່ນມືຫາມີເຫັນ ຕອນນີ້ແມ່ນລົດປັ່ນກຳລັງມາເດີພີ່ນ້ອງເດີ ຮັບຊົມຢູ່ເຊີແດ່ ຄອມເມັນບອກບ່າວບ້າງເດີ ຄລິບນີ້ຂໍຈັກ 10 ຄົນເບິ່ງກໍພໍເນາະ ຂໍກົດໄລກົດແຊໃຫ້ບ່າວບ້າງເປັນກຳລັງໃຈໃຫ້ແດ່ FC ທຸກຄົນ ຂອບໃຈຫຼາຍໆ. ເຊົ້າມານອນຢູ່ເຮືອນມື້ຄືນນີ້ ຕອນນີ້ຊິໄດ້ອອກເດີນທາງໄປທົ່ງແລ້ວກັບນ້າບ່າວ ມື້ຄືນນີ້ມາກໍເດິກແລ້ວທຸກຄົນ ມາກໍເດິກເນາະ ມື້ຄືນ ມື້ວານນີ້ໄປຢຽບນ້ຳມາຈັບນີ້ ຕີນລົດກໍໂຫນີ້ ບໍ່ຮູ້ວ່າຊິກຸ້ມມືບໍ່ມື້ນີ້ ຕິດທາງໜ້າເນາະ. ດຽວເຮົາຈະໄປແລ້ວບັດນີ້ ລົງມາທົ່ງແລ້ວ ມາຮອດທົ່ງນາປ່າໄຜ່ແລ້ວ ພໍ່ແມ່ພີ່ນ້ອງ ເສັ້ນທາງ ທາງກໍດີຢູ່ໃດ໋ ຢູ່ທົ່ງພີ້ນະ ທາງ ທົ່ງນາບ້ານໂນນແດງ ເພິ່ນເຮັດເປັນທາງລົງມາເລີຍນະ FC ທຸກຄົນ ຕິດຕາມເບິ່ງນຳກັນຕອນຕໍ່ໄປ. ມາແຕ່ເອົາຜ້າບັດທຸກຄົນ ຜ້າບັດໄວ້ໄປກາງແດດເນາະ ຢ້ານມັນແດດ. ບັນຍາກາດດີຢູ່. ເບິ່ງໃນທາງ ໂອ້ ເພິ່ນເລີກກັນແລ້ວໝົດແລ້ວເນາະ. ເຫັນບໍ່ກອງເພີງ ວານນີ້ປັ່ນຢູ່ນີ້ ວານນີ້ແດດມາແດດເນາະ ຈົນຄ່ຳ. ເຂົາອີ່ແມ່ກຳລັງຂີ່ລົດໄຖໄປ ຂີ່ຕາມຫຼັງ ໂອ້ ໂຫ ພາດໄປກ່ອນແຫຼະ. ເຮົາຂີ່ລົດຈັກຕາມຫຼັງ ເປັນຫ້ວຍ ມີໂຄພ້ອມ. ບ່ອນນີ້ແຖວບ່ອນເຂົາຫາຢູ່ຫາກິນ ຫາປູຫາປາແຖວນີ້ ຕາມສາຍຫ້ວຍ ສາຍຫ້ວຍສາຍນ້ຳ. ເມື່ອຄືນນີ້ຝົນຕົກເລີຍ. ດຽວໄປຖາມເຂົາອີ່ແມ່ນຳກັນວ່າຝົນຕົກແຮງບໍ່. ຕິດຕາມເບິ່ງຕອນຕໍ່ໄປ. ເສັ້ນທາງປົກຄຸມໄປດ້ວຍປ່າຫຍ້າຂີ້ແກ້ວ. ວານນີ້ລົດຂາຍນີ້ແຫຼະ ຂ້ອຍຂັບລົດໂຫປັ່ນ ມັນຕົກຂຸມ ອັນນີ້ຂຸມເລິກກະເດາະ ມາຍັງຂຸດໃສ່ອີກ. ເມື່ອຄືນນີ້ຝົນຕົກຢູ່ອີ່ແມ່ວ່າ ຕົກມີແຮງ ນ້ຳອັ່ງຢູ່ເດ້ ແຖວຜາຢາງນະ ເປັນນ້ຳໝໍ້ເຕັມ. ຢູ່ບ້ານນະຝົນມີຕົກ ແຕ່ວ່າຝົນໄຫຼຢູ່ຕອນເຮົາເມືອນະ ຝົນຍິບຍັບຍິບຍັບຢູ່. ເຫັນລົດຈົກລົງມາໄດ້ນີ້ຮະ ເພິ່ນໜ້າຈະມາຂຸດຂອງ ຫຼືວ່າເຮັດທາງໃຫ້ຊາວນາ ຫຼືວ່າເພິ່ນຈ້າງມາຂຸດ ເຈົ້າຂອງນ້ຳກະມີຮູ້ຈັກເນາະ ເຫັນຢູ່ທາງເທິງພຸ້ນ ເພິ່ນກຳລັງລົງມາ. ໄປປັ່ນເຂົ້າຄືເກົ່າຫັ້ນແຫຼະ ມື້ນີ້ກໍໄດ້ເລາະຄືເກົ່າ. ເຂົາປັ່ນໝົດແລ້ວແຖວນີ້ ມື້ນັ້ນກໍມາຖາມ ກໍໄມ່ໄດ້ປັ່ນນຳເຮົາເນາະ. ໄປ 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 ຢຽບ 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 ໄປເລື້ອຍໆ ໄປເລື້ອຍໆ. ແມ່ນລົດແກ່ລົດດູດນະທຸກຄົນ ລົດແກ່ລົດດູດອັນນີ້ເນາະ. ເສື້ອລົດດູດນ້ອຍ ໂອ້ ເປັນຕາຈະໄດ້ໄວ້ດຸດ ໄວ້ດຸດໄຮ່ນາເນາະ. ຕໍ່ໄປໜ້າຈະໄດ້ໃຊ້ແບບນີ້ນະທຸກຄົນ ໃຊ້ນາ ໄວ້ດຸດນາສ່ວນໂຕເນາະ ນາໂຕເອງ. ຖັງອັນນີ້ກໍເຮັດຄັກອີ່ຫຼີນີ້ ໄວ້ແກ່ເນາະ. ໂອ້ ໂຫ ພາດດັງຫຶ່ນຢູ່ລຸ່ມ. ຕິດຕາມເບິ່ງນຳກັນນີ້ພີ່ນ້ອງ. ຄັກອີ່ຫຼີພີ່ນ້ອງ ເພິ່ນເຮັດນີ້ ເພິ່ນຈອດຄັກອີ່ຫຼີ. ເຫຼັກໃຫຍ່ເລີຍເດີອັນນີ້ ສ່ຳເຫຼັກຄານລົດໂຫພາດພຸ້ນເດ້. ເອົາມາຈອດເຮັດເປັນໂຂງ ໄດ້ອັນນະ ຄານລົດໄຖແບບນີ້ກໍຄັກຢູ່ ມັນຈັ່ງແໜ້ນດີນະທຸກຄົນ. ນີ້ ເພິ່ນກໍເຊື່ອຄານນັ້ນເຮົາໄປພຸ້ນ ເຮົາໄປຮອດໃນພຸ້ນ. ລົດໄຖນາຂອງໄທເດ້ນີ້ ຄູໂບຕ້າ ໜ້າຈະຂ້າມມາແຕ່ພຸ້ນກໍມີເນາະ. ຄັກຢູ່ນີ້ ມີຮູ້ວ່າລາຄາເທົ່າໃດນີ້. ລົດໄຖນ້ອຍແບບນີ້ນີ້ລາຄາປະມານສ່ຳໃດເດ້ເນາະ FC ທຸກຄົນ ຄອມເມັນແດ່ເນາະ ຜູ້ໃດຮູ້ຈັກ FC ບ່າວບາງຢູ່ທາງຝັ່ງໄທເນາະ. ລົດໄຖນ້ອຍອັນນີ້ຮະ ລາຄາຢູ່ໄທນີ້ລາຄາປະມານສ່ຳເລີເນາະ ຢູ່ແຖວມຸກດາຫານວ່າຊັ້ນຊິ ຢູ່ແຖວໃກ້ໆກັນນີ້ແຫຼະ. ຄັກໆ ເຮົາກໍເຄີຍມາເຫັນຄືໆແລ້ວນີ້ນະ ໜ້າຈະຂອງໄທວ່າທຸກຄົນ. ເພິ່ງເຄີຍເຫັນເລີຍ ຄັກຫຼາຍ ຄັກຫຼາຍ ໄປໃສ່ດຸດນາເນາະ. ມາດູ ນົກເຈົາ ນົກຍາງ ນົກເຈົາອັນນີ້ ເອີ ໄປນຳທາງ ອັນນີ້ເຂົາເອີ້ນວ່ານົກເຈົາ ນົກຍາງ. ວັນພຸດເດີມື້ນີ້ເດີ ເຮັດເພິ່ນໂລດແຫຼະ ຢ່າໄປລຳໄຫຼເດີ. ນົກເຈົາ ນົກຍາງ ເຈົ້ານົກຍາງກັນ ວ່າເຊົ້ານີ້ກໍດີ ນົກເຈົ້ານົກຍາງຖືຕຸ້ມ ຕົວໃຫຍ່ຢູ່ເດ້ ແຕ່ວ່າຈ່ອຍແຮງດີ.